ກືອບຈຸດຽວເລີຍໂຕນີ້ນະ. ນີ້ກະຫົວມັນກະເຕີ ຫົວເປີບ່ອນເກົ່າເນາະ ບ່ອນເກົ່າແຕ່ກີ້ທຸກຄົນ. ນີ້ ຫາງກະຍັງເຫຼືອແຕ່ສາມເສັ້ນທຸກຄົນ. ຂົນຫຼົ່ນສະເມື່ອກີ້ນີ້. ໂຕນີ້ແຫຼະ ໂຕຮອນກ້ອງຮະ ຍ້າຍເລີຍນະ ສະຫຼັບ. ສະບາຍດີເໝິດສູ່ຄູ່ທຸກຄົນເນາະ. ມື້ນີ້ກະເອົານົກຕາກແດດທຸກຄົນ. ໂຕນີ້ແຫຫົວແຕກ. ມື້ເຊົ້ານີ້ທຸກຄົນ ເຮົາເອົານົກອອກມາເກາະແນວນີ້ນະ ນົກໂຕກົງຂຽວຫັ້ນຫຼຸດທຸກຄົນ ຫຼຸດກົງ ຫຼຸດກົງ ເຮົາລະບໍ່ຮູ້. ເຮົາຈັບກົງອອກມາເສີຍ ບໍ່ໄດ້ຍິນສຽງຮ້ອງຢູ່ປາຍກໍລຳໄຍ. ເຮົາງຶດ ກົງມັນເປີດໄດ້ແນວໃດມື້ເຊົ້ານີ້. ຄວາມແຫໂຕນີ້ນະ ຫົວແຕກໝົດແຫຼະໂຕນີ້. ໂອ້ ຮະ ຄວາມແຫ ໂຕກົງຂຽວແຫຼະຫຼຸດ. ແລ້ວກະມື້ເຊົ້ານີ້ກະໄດ້ຍິນ ຕື່ນມາແລ້ວໄດ້ຍິນ ເຮົາພາເອົານົກອອກນະ ຍິນສຽງຢູ່ຫຼັງບ້ານແຫຼະ ນົກຮ້ອງ. ມື້ເຊົ້ານີ້ອອກມາ ມັນອອກທາງ ມັນບິນ ເຮົາກະບໍ່ຮູ້ດອກມັນອອກທາງໃດ ເພາະວ່າປະຕູກົງຫັ້ນເປີດທຸກຄົນ. ເຮົາກະຈັບອອກມາເສີຍນະ ຈັບຫິ້ວອອກມາຊິເກາະ ອ້າວ ນົກໄປໃສວະ? ບໍ່ໄດ້ຍິນສຽງຮ້ອງຢູ່ນີ້. ເຮົາເອົານົກຕໍ່ເຮົາມາເກາະຢູ່ນີ້ ເກາະຢູ່ງ່ານີ້. ໄຄແຕ່ມື້ເຊົ້ານີ້ໝອກໜາທຸກຄົນ ໝອກລົງຫຼາຍ ໝອກລົງຫຼາຍ ມັນເລີຍບໍ່ຮູ້ບິນໄປຝັ່ງອື່ນ. ມັນມີແຕ່ຈັບປາຍລຳໄຍ ເຮົານົກເກາະມັນກະ ມື້ໜຶ່ງໂຕນໆ ແລ້ວກະໂຕນລົງມາກະໂດດໃສ່ເລີຍ. ນີ້ ໂຕຫັ້ນແຫຼະ ຫຼຸດ. ນີ້ ຮະ ຮ້ອງດີຢູ່ທຸກຄົນເອີຍ. ນົກຕໍ່ກະຍັງເກາະຢູ່ຫຼັງບ້ານພຸ້ນແຫຼະ ຢູ່ຫຼັງສວນນຳພຸ້ນ ເພາະວ່າເຮົາອັນນັ້ນເດ້ ເຮົາຍິນສຽງ ເຮົາບໍ່ຮູ້ວ່ານົກຫຍັງ ຍິນສຽງນົກກົງຫົວຈຸກນີ້ແຫຼະ ໄປເກາະ ໄປເກາະ ເຮົາໄປເກາະ ເຮົານັ່ງຈອບເບິ່ງທຸກຄົນ ແມ່ນນົກດອກແຕງ. ມັນຮຽນສຽງນົກກົງຫົວຈຸກນະ ດອກແຕງນະ ວ້າວ ໄປເຊັນເຮົາຂະໜາດ. ທຸກຄົນ ມັນຮ້ອງດີນະ ໂຕນີ້ກະ ນີ້ ນົກ ອັນນີ້ເປັນນົກເຮົາຂັດອອກແລ້ວທຸກຄົນ ເຮົາຂັດມັນຮ້ອງມັນຫຍັງເລີຍເດ້ ນົກນີ້ນະ. ເອົາໂຕນີ້ໄປພັກກ່ອນທຸກຄົນ ໄປພັກນຳກົງໃຫຍ່ກ່ອນ ບໍ່ໄຫວ ຫົວມັນແຕກ ນົກຊິງາມຢູ່. ເອົາໂຕອື່ນອອກມາ ໂຕນີ້ນີ້ເອົາໄປຂັງໃຫ້ຫົວມັນດີກ່ອນ. ໂຕນີ້ນະ ກົງເຫຼັກນະ. ໂຕນີ້ກະນົກປ່າ ຫາກະວັນທີ 15 ມື້ນີ້ກະ 25 15 25 ກະພໍດີໄດ້ 10 ມື້ 10 ມື້ທຸກຄົນ ໄດ້ທິດປາຍ ພໍດີໄດ້ທິດປາຍແລ້ວໂຕນີ້. ຊິເອົາໂຕນົກຕໍ່ເກົ່າເຮົາ ໄລ່ນົກຕໍ່ເກົ່າມັນອອກມາທຸກຄົນ. ໂຕນີ້ປ່ອຍເຂົ້າກົງຄືນແຫຼະ. ແຕ່ເຮົາຊິຢ່າພາວປ່ອຍເຂົ້າ ເຮົາຊິເອົາໄປປະແຄມປາກປະຕູຫັ້ນແຫຼະ. ໃຫ້ຈຸນີ້ມັນມີນົກ ມັນບິນມາເລີຍເດ້ທຸກຄົນ ມັນບິນມາຈັບແຖວຕາໜ່າງນີ້ເລີຍເດ້. ເຮົາເອົານົກມາປະນີ້ ໂອ້ ຫົວເລືອດອອກຫຼາຍຄັກທຸກຄົນ ແມ່ນມັນອາບນ້ຳວະ. ເຮົາຊິຫຍັບອອກທຸກຄົນ. ເດ້ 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 ບິນລົງມາແລ້ວ ບິນລົງມາແລ້ວທຸກຄົນ. ມັນຫ້າວນະ ນົກຕໍ່ເຮົາໂຕນັ້ນນະ ຫ້າວເດ້. ມັນດອງມາໃສ່ເລີຍເດ້. ມັນໂດດມາໃສ່ເລີຍ. ຊິເອົານົກໂຕນີ້ເຂົ້ານັ້ນ ເອົາໂຕນົກຕໍ່ເກົ່າເຮົາອອກມາທຸກຄົນ. ບໍ່ໄຫວຫົວມັນໂຕນີ້ນະ. ໂອ້ ນົກຊິງາມ ແຕ່ວ່າຫົວແຕກໝົດ. ລົງມາເລີຍ ໂດດລົງມາເລີຍ. ຊິໄປເອົາກົງຂຽວຢູ່ຫັ້ນມາ ເອົານົກກົງຂຽວໄລ່ໃສ່ກົງອັນນີ້ ເອົາໂຕນີ້ປ່ອຍເຂົ້າໃນກົງຂຽວຫັ້ນມາ ຈຶ່ງເອົາໄລ່ອອກມາໄດ້ເນາະ. ນົກມັນ ກົງຂຽວມັນຍາວເດ້ທຸກຄົນ ກົງຫັ້ນມັນປ້ອມ ມັນອັນນັ້ນ. ທຸກຄົນ ເຫັນມັນຍ່າງອອກມາແລ້ວກະກາໄດ້ ເຈີໂຕນີ້ແມ່ທຸກຄົນ ເອົາໂຕນີ້ໄປປະແຄມແມ່ ມັນໂຫດ ໂຫດຢູ່ໄດ໋ໂຕນີ້ນະ ໂຫດກອງ. ຈັກໜ້ອຍຈຶ່ງພາທຸກຄົນໄປເບິ່ງເນາະ ໄປເບິ່ງນຳກັນພະນຽດຫັ້ນນະ. ໂຕນີ້ກະແຮ ແຕ່ວ່າຫົວບໍ່ແຕກທຸກຄົນ. ມື້ເຊົ້ານີ້ຕີນເຂົ້າແງ່ມໄມ້ນີ້ຫຼືບໍ່ ແງ່ມໄມ້ເຮົາຜ່າໃຫ້ມັນຈັບນີ້ ເກືອບຂາຫັກ. ໂອ້ ເຮົາວ່າ ທຳໄມຊິເປັນເນາະ ມື້ເຊົ້າເກັບນົກຫຼຸດ ວ່າຕີແຕ່ຕໍ່ໄດ້ຄືນຫັ້ນຫຼືບໍ່. ແຄ່ບໍ່ຕໍ່ໄດ້ຄືນແລ້ວກະແລ້ວ. ໂຕຫັ້ນແຮ່ງໄຊໃຫຍ່ເນາະ ໂຕໃຫຍ່ຈຳໂບ້ ໄຊຈຳໂບ້. ດັງແຕກໝົດໂຕກົງ. ຕອນນີ້ເຮົາເອົານົກໂຕຫອນກ້ອງເຮົາມາໄວ້ນີ້ກ່ອນທຸກຄົນ ໂຕຢູ່ກົງຂຽວແຫຼະ ຊິໄລ່ນົກ ຊິເອົານົກຕໍ່ໂຕນັ້ນເຮົາອອກມາ ໂຕນັ້ນ ໂຕໄວ້ຢູ່ກົງນີ້ແຫຼະ ຫົວມັນແຕກເນາະ. ອັນນີ້ເປັນນົກຫອນກ້ອງເຮົາເດີນີ້ ຫົວຍັງງາມຢູ່ນະ. ຊິເອົາກົງນີ້ ແຕ່ວ່າໂຕນັ້ນເຮົາປ່ອຍເຂົ້ານັ້ນ ຊິເອົາກົງນີ້ຕັ້ງໃສ່ກັນ ໄລ່ໂຕນົກຕໍ່ເກົ່າເຮົາອອກມາ ໃຫ້ນົກອັນນັ້ນມັນຢູ່ນຳດຽວຊະ ສອງໂຕ ໂຕນົກອັນນະ ຕໍ່ໄດ້ຕອນນັ້ນ ຫົວແຕກ. ໂອ້ຍ ເສຍດາຍທຸກຄົນເອີຍ ອຸດສ່າເອົາມາໃສ່ ເອົາໃສ່ກົງຫັ້ນແຫຼະເນາະ ຫົວແຕກ. ໄລ່ນົກອອກມາກ່ອນທຸກຄົນ ໄປ ໄປ. ໂອ້ ເລືອດສະເຕັມຫົວເລີຍໂຕນະ. ມີສາມໂຕເນາະ ຢູ່ໃນນີ້ທຸກຄົນເອີຍ ສາມໂຕ. ເອົາມັນເຂົ້າມາພັກຊະ ອອກໄປຢູ່ໃນນີ້ມັນ ໄມ້ເຮົາເກືອບ ນີ້ ຊິເອົາໂຕນີ້ອອກມານະ ນີ້ ຕໍ່ເຮົາໂຕນີ້ແຫຼະ ໄປ ອອກໄປ ໃຫ້ອອກ ອອກໄປ. ໂອ້ຍ ບໍ່ຍອມອອກເວີຍ. ອອກມາແລ້ວທຸກຄົນ ໂຕທີ່ເຮົາຕ້ອງການ ກະຍັງສອງໂຕຢູ່ໃນນີ້ແຫຼະ ແຕກຫົວເຖິກມັນນະ. ໂຕນີ້ນົກປະໄວ້ເອົາດົນແລ້ວ ໂຕນີ້ຫາເອົາເຂົ້າມື້ກີ້ນີ້ ຫອນຍາວຢູ່ ແຕ່ວ່າຫົວແຕກ ເຮົາກະເລີຍອັນນັ້ນ ອອກມາແລ້ວໄດ້ ອອກມາແລ້ວ ໂຕໃຫຍ່ຢູ່ ນີ້ຫາງມັນນີ້ ເຮົາຊິຈັບມັນເບິ່ງເນາະ ຈັບເບິ່ງເລີຍ ຄົນໃດບໍ່ນັ້ນເຮົາຊິຖອນ ຖອນໃຫ້ມັນປົ່ງໃໝ່ທຸກຄົນເອີຍ ເພາະໂຕນີ້ເປັນນົກຕໍ່ເຮົາເດ້ ໂຕນີ້. ກະຍັງຕຸ້ຍຢູ່ເດ້ທຸກຄົນ. ນີ້ເບິ່ງເສັ້ນຄໍມັນເນາະ ສອຍຄໍມັນອັນດຳໆນີ້ ເກືອບຈຸດຽວເລີຍໂຕນີ້ນະ. ນີ້ກະຫົວມັນກະເຕີ ຫົວເປີກບ່ອນເກົ່າເນາະ ບ່ອນເກົ່າແຕ່ກີ້ທຸກຄົນ. ນີ້ຫາງກະຍັງເຫຼືອແຕ່ສາມເສັ້ນທຸກຄົນ. ປໍຂົນປີກເມື່ອກີ້ຫຼົ່ນອອກຈົນໝົດທຸກຄົນ. ນີ້ ນີ້ຫຼົ່ນອອກອີກແລ້ວ ຫຼົ່ນສະແຖວນີ້ ໝົດແຖວພື້ນນີ້ທຸກຄົນ. ຈັບມັນລົງເບິ່ງ ນີ້ກະສາມເສັ້ນ ກະຊິຈົ່ງໄວ້ເລີຍທຸກຄົນ. ກະໄປຍ້າຍກົງ ເອົາໄປໃສ່ກົງ ກົງເລດຫັ້ນໂຕນີ້ນະ. ຍ້າຍໂຕຫັ້ນມາໃສ່ກົງນີ້ຄືນເດ້ ກົງໃຜກົງມັນເນາະທຸກຄົນ. ນົກຕໍ່ເຮົາໂຕນີ້ເດີທຸກຄົນນີ້ ຂົນຫຼົ່ນສະເມື່ອກີ້ນີ້. ໂຕນີ້ແຫຼະ ໂຕຫອນກ້ອງ ຍ້າຍເລີຍນະ ສະຫຼັບຍ້າຍກົງແຫຼະ. ຂົນບົວປີກມັນກຳລັງຂຶ້ນໃໝ່ ນົກຕໍ່ເຮົານີ້ ໂຕນີ້ ຫອນມັນຈຸກໃຫຍ່ດີທຸກຄົນເອີຍ. ນີ້ ເບິ່ງສອຍຄໍມັນກະອັນດຳໆ ມັນເກືອບຈຸດຽວທຸກຄົນ. ຈຸຢູ່ໃນອັນນັ້ນຮອງເລີຍ. ໄປ ລອງຫຍັບອອກເບິ່ງ ມັນຄູ່ດຽວບໍ່. ຫາງມັນກະຍັງສາມເສັ້ນເນາະທຸກຄົນ. ໄປຢາມເບິ່ງພະນຽດເຮົາຢູ່ຫຼັງບ້ານພຸ້ນທຸກຄົນ. ຕອນນີ້ກະ 2 ໂມງແລ້ວ ເຮົາໄປເກາະມື້ເຊົ້າກະປະມານ 8 ໂມງ ເພາະວ່າໄດ້ຍິນມັນຮ້ອງນະ ຮ້ອງກະເຮົາຈອບເບິ່ງ ມັນມາ ແມ່ນນົກດົກແຕງ ມັນຮຽນສຽງນົກກົງຫົວຈຸກທຸກຄົນ. ສວນມັນເຂົາກະກົນໝົດແລ້ວທຸກຄົນ. ມື້ນີ້ກະອາກາດດີນະ ແດດກະແດດດີເນາະ. ຄັນເຮົາມີນົກດົກແຕງ ນົກຕໍ່ ເອົາມາຕໍ່ມັນເນາະ ໄດ້ເລີຍທຸກຄົນ. ແຕ່ວ່າເອົານົກກົງຫົວຈຸກນີ້ ມັນບໍ່ອັນນັ້ນປານໃດ ມັນກະບາງເທື່ອມັນກະລົງເນາະ ບາງເທື່ອມັນກະໂຕນ ບາງເທື່ອກະບໍ່ໂຕນເດ້. ແຕ່ວ່າເຮົາກະໄດ້ຫຼາຍເທື່ອແລ້ວ ນົກດົກແຕງນີ້. ຖືວ່ານົກແຖວຫ້ວຍນ້ຳນີ້ມັນບໍ່ມາເລີຍທຸກຄົນ. ມື້ນັ້ນເຮົາລົງໄປຕໍ່ຢູ່ກໍໝາກກະບໍ່ມີເລີຍເດ້ ມັນໝົດແລ້ວ. ຖ້າບໍ່ຖ້າຈຸມັນ ຈຸອື່ນມາເນາະ. ສົ້ມດີຂະໜາດ. ຟັງແລ້ວຕາມອງຢູ່ເລີຍທຸກຄົນ. ເຮົາໄດ້ຍິນເປັນສຽງນົກກົງຫົວຈຸກ ເຮົາຈຶ່ງມາຕໍ່ມື້ເຊົ້ານີ້ ບໍ່ຄິດວ່າຊິແມ່ນນົກດົກແຕງຮ້ອງ. ເຮົາກະພາວມາເດ້ມື້ເຊົ້ານີ້ ໂທລະສັບກະບໍ່ໄດ້ເອົາມາອັດຄລິບເດ້ມື້ເຊົ້າເດີ. ໂອ້. ແທ້ລະແມ່ນນົກດົກແຕງຮ້ອງຄັບ. ເອົາ ໂອເຄເນາະທຸກຄົນ ຄລິບນີ້ກະ ເຮົາກະຊິຈົບລົງພຽງເທົ່ານີ້ແຫຼະ. ເຈີກັນຄລິບໜ້າເນາະ. ກະໂຕເນີ້ຍຕໍ່ໄດ້ມື້ເຊົ້າ ຕໍ່ເອົາ ຕໍ່ນົກເຮົາຫຼຸດມື້ເຊົ້ານີ້ ຕໍ່ເອົາຄືນເນາະ ເພາະນົກມັນຍັງບໍ່ໜີໄປໄກເດ້. ມັນອອກມັນກະບິນໄກ ບິນຈັບປາຍກົກລຳໄຍເນາະ. ຕໍ່ຜູ້ດຽວນັ້ນກະລົງມາກະໄດ້ເລີຍ. ເອົາ ເຈີກັນຄລິບໜ້າທຸກຄົນ.